3 ໂມງກໍບໍ່ເບິ່ງ ບໍ່ຮູ້ຊິກິນອີ່ຫຍັງ ຢາກກິນແຕ່ນ້ຳດອກ ເສຍພະລັງງານນີ້ ປະມານນີ້ເນາະ. ຊິເລືອກກິນ ໄດ້ນົມເນາະ ນີ້ ໄດ້ນົມມາກິນ ແຫ້ງແລ້ວນີ້. ເຈົ້າມັກ ເຈົ້າເລືອກອີ່ຫຍັງເຈົ້າ? ພີ່ເອົາຫຍັງນີ້? ນີ້ ນີ້ ໄປຊອກໝີ່ແລ້ວພຸ້ນ ຊອກໝີ່ກິນເດິກໆນີ້ 2 ໂມງເດ້ ຍາມຕ້ອງມາກິນແບບນີ້ແຫຼະ ບໍ່ໃຫ້ຕຸ້ຍຈັ່ງໃດ ແຕ່ກໍຍັງບໍ່ຕຸ້ຍ ມີແຮງອັນນີ້ ຜົມຫິວແຮງ ເດິກ 2 ໂມງຍ່າງຫຼາຍໃສ່ພະລັງງານມັນຢູ່ເກີນ. ກິນໝີ່ແຫ້ງນີ້ ເບິ່ງ ແຫ້ງເດີພີ່ນ້ອງເດີ ກິນໝີ່ແຫ້ງຄືເກົ່ານີ້ ໄວໆຄືເກົ່າ. ເລືອກເອົາຫຍັງ? ກິນໝີ່ແບບນີ້ແຫຼະ ບາງທີອາຫານຫຼັກນີ້ ເສຍພະລັງງານແມ່ນດອກ ເຈົ້າຍ່າງໄປຍ່າງມາເນາະ. ອັນນີ້ກໍເປັນຫວັດເປັນໄອນຳ ແຈ່ວ ແຈ່ວ ອັນນັ້ນບໍ່ແມ່ນດີອີສ ຕາຄ້າງຊີ້ເລີຍ ເປັນລອກ ກໍຢາກນອນເລີຍ ຄືວ່າໜ້າຕາສົດໃສຢູ່ ຈັກໂມງແລ້ວນີ້? ໂອ້ຍ ກິນໝີ່ເລີດນີ້ ເບິ່ງນີ້ ກິນທັງສອງຢ່າງ 3 ໂມງເລີຍ ອັນນີ້ກິນເພື່ອມື້ອື່ນ ມື້ນີ້ລະ ກິນນຳກັນເດີພີ່ນ້ອງເດີ ເດີ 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 ກິນຫຼາຍນີ້ ຕຸ້ຍ ຕຸ້ຍນີ້ກິນໝີ່ ອັນນີ້ແຊບເວີເປັນ ແຊບເວີ